ເອົານ້ຳມາໃຫ້ຊິມ ນ້ຳແຕ່ລ້ຽງ. ກິນໄດ້ບໍ່ແຕ່ລ້ຽງ? ຂອບໃຈຫຼາຍເດີ ໂດຍ ກິນໄດ້ຢູ່ບໍ່ແຕ່ລ້ຽງລະ? ກິນໄດ້ຢູ່. ທາງແມ່ເພິ່ນເດ້ ກິນໄດ້ຢູ່ບໍ່ແມ່ບົວຄຳຈ້ະ? ແຕ່ລ້ຽງຄືກັນບໍ່? ແມ່ນ ໄດ້ຢູ່. ເພາະວ່າເອົາແຕ່ລ້ຽງມາ ເພາະວ່າຢ້ານ ແນມຊິເອົາຊານົມ ໂພດມັນຫວານ ຢ້ານອັນເບົາຫວານ. ເຮົາເປັນໄຂ້ ຄືວ່າລູກເຄີຍເປັນໄຂ້ ກໍມ່ວນນັ້ນໂລດແຫຼະ. ມັນເປັນບໍ່ລອຍໆ ມັນຂີ້ຄ້ານຢາກໄປຊ້ຳນະ ມັນບໍ່ຢາກລຸກ ມັນບໍ່ຢາກຕີງເລີຍ. ໂດຍ. ມັນເປັນແນວນັ້ນ ຍັງວ່າບໍ່ເຄີຍເປັນໃດ. ຫາກໍເປັນບໍ່ນີ້? ຫາກໍເປັນໃດ. ປະນົບມືຢູ່ນຳຜູ້ນັ້ນຜູ້ນີ້. ປຸກຖຽງນີ້ໃນນີ້ ແມ່ກໍໄດ້ປຸກ ນີ້ໃນນາທົ່ງນີ້ ແມ່ມາເຊົ່ານາເຂົາເຈົ້າ. ໂດຍ. ແລ້ວກໍປຸກນອນຢູ່ຜູ້ດຽວເລີຍ. ໂດຍ. ແຕ່ກີ້ໝາຊຸດນີ້ມັນຍັງນ້ອຍເດ້. ແມ່ບໍ່ຢາກໄຫ້ດອກ ເວົ້າມາແລ້ວມັນໄຫຼເອງຕາມນ້ຳຕາ. ແລ້ວກໍນອນກັບໝາ ປຸກຕູບນ້ອຍໆ ກໍນອນຢູ່. ລາງເທື່ອກໍມືດຈຶ່ງເຂົ້າ ເມື່ອແຕ່ກີ້ຢູ່ເຮືອນເອື້ອຍໝັ້ນ ຄັນລາວບໍ່ທັນໄດ້ຂາຍ ເຂົາໃຫ້ຢູ່ລ້າໆ. ໂດຍ. ແມ່ບໍ່ໃຫ້ເຊົ່ານີ້ເດ້ ລູກມັນເຮົາແຕ່ງສະຖວຍເດ້ ລາວຕິດຕໍ່ໃຫ້ໄປຢູ່ໃນບ້ານ. ລາວເຫັນປຸກຕູບຢູ່ກາງນາ ເຈາະແຈະແລ້ວລາວ ອ້າວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກຮອບແລງໆ ບັດນີ້ເນາະ ກໍໄດ້ກ່ຽວເຂົ້າມາຫາທາງສອງພີ່ນ້ອງ ຄືວ່າທາງລຸງອາດເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ. ພໍດີວ່າທາງນ້ອງພັດໄຊກໍຫາກະແລ້ວວຽກແລ້ວງານ ພີ່ນ້ອງເນາະ ວ່າຊິເຂົ້າມາຕອນທ່ຽງກໍບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍ. ຫາກະແລ້ວວຽກ ກໍເລີຍວ່າພໍດີມາຮັບທາງນ້ອງສາວ ກໍເລີຍມາແວ່ຫາທາງລຸງອາດກ່ອນວ່າ ພີ່ນ້ອງເນາະ. ເອົ້າ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ມາພົບມາພໍ້ກັນກັບນ້ອງພັດໄຊຮອບແລງໆ ບັດນີ້ ພີ່ນ້ອງເນາະ. ເຂົ້າມາຫາທາງລຸງອາດເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ. ດຽວພໍດີວ່າເອົານ້ຳແຕ່ລ້ຽງເນາະ ບ້ານເຮົາເອີ້ນແຕ່ລ້ຽງ ຄືວ່າອີ່ຫຍັງ ພີ່ນ້ອງເພິ່ນເອີ້ນ ມາຝາກເພິ່ນ ພີ່ນ້ອງເນາະ. ນ້ຳເຢັນໆ ກິນຮອບຄ່ຳ ພີ່ນ້ອງເອີຍ. ວ່າຊິມາຕອນທ່ຽງເພິ່ນບໍ່ໄດ້ມາ ພີ່ນ້ອງເນາະ. ບໍ່ຮູ້ຊິເອົາຫຍັງມາຝາກເພິ່ນ ພີ່ນ້ອງເອີຍ. ພໍດີວ່ານ້ຳແຕ່ລ້ຽງກໍຍັງບໍ່ເຄີຍໃຫ້ ເອົາມາໃຫ້ເພິ່ນຊີມ ກໍລອງມາໃຫ້ເພິ່ນຊີມເບິ່ງກ່ອນ ພີ່ນ້ອງເນາະ. ຄືງຽບແທ້ລະ. ໂອ້ຍ ເນາະ. ສະບາຍດີນ້ອງພັດໄຊເດີ. ໂດຍ ສະບາຍດີນ້ອງອາດ. ໄດ້ຢູ່ຜູ້ດຽວບໍ່? ເອື້ອຍກໍຢູ່ ເອົາ ຢູ່ເທິງ. ໂດຍ. ເພິ່ນນອນບໍ່? ເພິ່ນເຮັດຫຍັງໄດ້ຢູ່ເທິງ. ເອົາ ເຮັດເຄື່ອງບໍ່ໄດ້ຢູ່ໃນນັ້ນ. ແຕ່ມື້ອັນເຊົ້ານີ້ເພິ່ນຍັງບໍ່ທັນໄດ້ລົງມາເລີຍບໍ່? ລົງມາແລ້ວ. ອໍ ແຕ່ລົງມາກໍຂຶ້ນໄປ ລົງມາອາບນ້ຳ. ບໍ່ຄ່ອຍສະບາຍແດ່ນະມື້ນີ້ນະ. ອໍ ຕາກໍບໍ່ຄ່ອຍເຫັນຫຸ່ງ. ເພິ່ນກໍເປັນອອຍແອດມາແຕ່ດົນແລ້ວລະ ແຕ່ເດືອນ 2 ພຸ້ນ. ຈັກກ່ຽວກັບຫຍັງແຫຼະ ກ່ຽວເຮັດວຽກໜັກຫຼາຍໂພດບໍ່? ໂດຍ. ຜູ້ຂ້າກໍບໍ່ຄ່ອຍຮູ້ຈັກປານໃດ. ຕ້ອງໄປກວດເນາະ ເວົ້າງ່າຍໆ ໂດຍ ກະ ຮ້ອນບໍ່ມື້ນີ້? ບໍ່ຮ້ອນເດ້ ບໍ່ປານໃດ. ບໍ່ຮ້ອນບໍ່? ໂດຍ. ໜາວ? ພໍດີຢູ່. ອໍ ປ້າ ບາດເຮົາຈົນຊິເປັນວິນ ພີ່ນ້ອງເນາະ ຢູ່ຮ້ານເຮົາ ແດດຈົນຢາກໄໝ້ ຂະໜາດຢູ່ໃນຮ້ານ ຢູ່ທີ່ລົມໂຊຍໆເດ້. ເຮົາມາໃຊ້ເຮັດວຽກຢູ່ໃນຮ້ານນະ ໂອ້ຍ ຈົນຢາກເປັນວິນ ພີ່ນ້ອງເນາະ ຮ້ອນແຮງ. ຕອນຊ່ວງບ່າຍໆນີ້ແຮງ ປາໂທ້ ແດດບໍ່ໃຫ້ເວົ້າເລີຍ ຍ່າງອອກໄປອັນໜ້ອຍໜຶ່ງກໍຍັງເກືອບເປັນວິນ. ເອົານ້ຳມາໃຫ້ຊີມ ນ້ຳແຕ່ລ້ຽງ ກິນໄດ້ບໍ່ແຕ່ລ້ຽງ? ຂອບໃຈຫຼາຍເດີ ໂດຍ ກິນໄດ້ຢູ່ບໍ່ແຕ່ລ້ຽງລະ? ກິນໄດ້ຢູ່. ທາງແມ່ເພິ່ນເດ້ ກິນໄດ້ຢູ່ບໍ່ແມ່ບົວຄຳຈ້ະ? ແຕ່ລ້ຽງຄືກັນບໍ່? ແມ່ນ. ໄດ້ຢູ່. ເພາະວ່າເອົາແຕ່ລ້ຽງມາ ເພາະວ່າຢ້ານ ແນມຊິເອົາຊານົມ ໂພດມັນຫວານ ຢ້ານອັນເບົາຫວານ. ໂດຍ. ກໍເລີຍວ່າເອົາແນວສົ້ມໆແດ່ໜ້ອຍໜຶ່ງວ່າ. ໂດຍ. ຢ້ານຈະໂພດເບົາຫວານຂຶ້ນຕື່ມອີກ ພໍແຮງອີກເນາະ ພໍ່ໄຊເນາະ. ເບິ່ງ ເອົາຂຶ້ນໄປໃຫ້ເພິ່ນກ່ອນຊະ ຢ້ານມັນເປື່ອຍຫັ້ນນະ. ໂດຍ. ແມ່ນເພິ່ນຫຼັບບໍ່ ເພິ່ນແນວໃດພີ່ນ້ອງ ຂຶ້ນໄດ້ຢູ່ບໍ່ລະ? ໄດ້. ຫຼັບບໍ່? ຂຶ້ນຫາໄດ້ຢູ່ບໍ່ນີ້? ອໍ ນີ້ໄດ້ຍິນສຽງປາກເພິ່ນຢູ່. ອຶບ ໂອ້ຍ ເອົາ ເປັນແນວໃດ? ສະບາຍດີເດີ. ຮະ ອຶບ ອ້າວ ສະບາຍດີ FC ແດ່. ສະບາຍດີ. ໂດຍ ຫຍັງ ເຮັດຫຍັງເດີ? ເຮັດຫຍັງ ມີແຕ່ນອນລູກດຽວ. ມັນບໍ່ ນອນລູກດຽວເລີຍມື້ນີ້. ມັນບໍ່ຊື່ນເດ້. ມັນບໍ່ຊື່ນນຳຫົວນຳຫຍັງນີ້ແຫຼະ ທີ່ມັນເປັນໄດ້. ເອົາ ລອງກິນໄດ້ຢູ່ບໍ່ ແຕ່ລ້ຽງ? ກິນໄດ້. ສົມໆ ລອງຊິມເບິ່ງດູ ບາງເທື່ອມີແຮງຂຶ້ນ. ມັນຊິເປື່ອຍເມື່ອໃດ ເອົາເຮັດມາພີ່ນ້ອງເນາະ. ແກະເອົາເນາະ. ໂດຍ ແລ້ວແຕ່ ແກະເອົາກໍໄດ້ ແທງກໍໄດ້. ນອນເບິດມື້ເລີຍມື້ນີ້ບໍ່? ນອນກໍບໍ່ຢາກຫຼັບປານໃດ. ວຸ່ນວາຍໃນຫົວນີ້. ມັນເປັນແນວໃດຄືວ່າວຸ່ນວາຍ? ມັນບໍ່ດີເນາະ. ອໍ ບໍ່ມ່ວນບໍ່? ຢູ່ບໍ່ມ່ວນ. ມັນຢູ່ບໍ່ມ່ວນ. ມັນເປັນແນວໃດ ມັນຢູ່ບໍ່ມ່ວນເນາະ. ມ່ວນແຮງອີ່ຫຼີເນາະ ຈັກເຮັດແນວໃດ. ເມື່ອຍແຮງກວ່າເກົ່າບໍ່ບາດນີ້? ມັນຫາກບໍ່ເມື່ອຍ. ບໍ່ເມື່ອຍ ແຕ່ວ່າເປັນແນວໃດຊະ? ເປັນມາແຕ່ທີແລກກໍບໍ່ໄດ້ເຄີຍເມື່ອຍ. ອາຫານນີ້ກໍບໍ່ໄດ້ຢາກ ບໍ່ໄດ້ວ່າຊິຫິວ ບໍ່ໄດ້ວ່າຊິຫຍັງ. ມັນແບບເຮົາອີ່ມທິບນີ້ນະ ຄັນຊິບໍ່ເວົ້າແລ້ວກໍ ມັນຄືອີກຢ່າງຄືວ່າງົມງາຍ ຄັນຢ້ານໝູ່ວ່າຢ້ານງົມງາຍ. ໂດຍ. ເຮົາບໍ່ເຄີຍເປັນເດ້. ອໍ ແບບ ແບບມັນບໍ່ຢາກອາຫານນີ້ຄືບໍ່ມ່ວນ. ເຂົ້ານ້ຳກໍບໍ່ຢາກເລີຍ ບໍ່ຢາກຫຍັງເລີຍ. ນີ້ ບັດນີ້ອັນສົມມຸດອັນແມ່ກິນນະເນາະ. ໂດຍ. ກິນເພາະວ່າຢ້ານເຮົາເມື່ອຍເດ້ ຢ້ານເຮົາລົ້ມເລີຍ ມັນຍາກ. ໂດຍ ໂດຍ. ມີແຕ່ຄັນເວລາກິນເຂົ້າແລ້ວກໍເອົານ້ຳມາ ເອົານ້ຳມາລໍໄວ້ ແລ້ວກໍລອງລົງ ຈະຕິດຄໍຕະຫຼອດ. ເອົາ ກິນເຂົ້າກັນກັບນ້ຳ. ຄະແນນວ່າ ກໍຊິໃຫ້ຄຶດຢາກອອກອາຫານກໍບໍ່ນີ້ ໝາກມ່ວງນີ້ ທີແລກ ບາງມື້ນີ້ມັນຫອມນີ້ ໝາກມ່ວງນີ້. ໂດຍ. ບາງມື້ມັນກໍຂິວ ແບບເຮົາມີລູກນີ້. ຂິວຈົນປວດຫົວໝົດ. ບາງມື້ກໍຄຶດຢາກໜ້ອຍໜຶ່ງ. ໂດຍ. ເປັນຫຍັງ? ຂອບໃຈເດີ ນ້ຳໝົດ ຊື້ໃຫ້. ໂດຍ ບໍ່ເປັນຫຍັງ ຢູ່ຮ້ານບໍ່ໄດ້ຊື້ດອກ. ເອົາມາຢູ່ແຕ່ຮ້ານ. ແຊບຢູ່ ຄືເປື່ອຍເບິດຈາງແລ້ວປະຈັກ. ສົມຢູ່ບໍ່? ແຊບເນາະ. ວ່າຊິເອົາຊານົມ ເພິ່ນຢ້ານຊຸເຈົ້າອັນ ແຮງເງິນວ່າເປັນເບົາຫວານ ຢ້ານມັນຕື່ມກັນອີກວ່າ. ມັນຊິເປັນຢູ່ບໍ່? ຮະ? ຈັ່ງວ່າມັນກໍຊິກ່ຽວຢູ່ດອກເນາະ ເພາະວ່າທາງຊຸເຈົ້າກໍອາຍຸຫຼາຍແຫຼະ. ເພາະວ່າ ອາຍຸຫຼາຍກໍແມ່ນ ມື້ນີ້ມັນບໍ່ເລືອກຄົນເປັນເນາະ. ແມ່ນ. ເພາະວ່າ ແຕ່ວ່າເຮົາບໍ່ມັກກິນດອກ ຂອງຫວານອີ່ຫຍັງ. ແຕ່ວ່າຫັ້ນມັນໂລກໄພໄຂ້ເຈັບ ມື້ແລ້ວແຕ່ມັນຊິເປັນເນາະ. ແມ່ນ ໆ ກໍຄຶດໄປແນວນັ້ນແຫຼະ ແມ່ກໍຄຶດແນວນັ້ນແຫຼະ. ມັນໂລດຈັກແບບໃດນະ ບໍ່ຈັກ ອະທິບາຍບໍ່ຖືກ. ຢູ່ບໍ່ມ່ວນເລີຍ. ຢູ່ບໍ່ມ່ວນເລີຍ. ໂອ້. ແຕ່ເກົ່າບໍ່ໄດ້ຢູ່ແລ້ວເຮືອນນີ້. ຢູ່ເຮືອນນ້ອຍຕົວນັ້ນກໍບໍ່ໄດ້ຢູ່. ໂດຍ. ເບິດມື້ເບິດເວນເລາະຢູ່ແຖວພຸ້ນແຫຼະ ແຖວກົກສາມຊາຍ. ຫາແນວເຮັດກະລອກກະແກັກບໍ່? ຍາມເຫັດອອກນີ້ແຕ່ລະເລາະຢູ່ແຖວກົກສາມຊາຍ. ເລາະຢູ່ແຖວຕະຫຼາດແລງ ຕະຫຼາດພຸ້ນແຫຼະ ຕະຫຼາດຈີນພຸ້ນແຫຼະ. ໂດຍ. ແຕ່ວ່າດຽວນີ້ໄປບໍ່ໄດ້. ໄປບໍ່ໄດ້. ແບບຍ່າງໄປແຖວອັນໃກ້ແຖວນີ້ກໍບໍ່ໄດ້ເລີຍບໍ່? ໄປໄດ້ ແຕ່ວ່າມັນທໍ້. ແບບເປັນແບບວິນ ໆ ແບບມັນຢູ່ບໍ່ມ່ວນ ມັນບໍ່ຢາກໄປຊີ້ຊະ ມັນລ່ອຍ ມັນຄືວ່າມັນອ່ອນລົງເບິດນີ້ນະ. ມັນເປັນລ່ອຍໆ ແບບເຮົາ ຄືເຮົາເປັນໄຂ້ຫັ້ນແຫຼະ. ໂດຍໆ. ອໍ ໂມດເຮົາເປັນໄຂ້ ຄືວ່າລູກເຄີຍເປັນໄຂ້ ກໍໂມດນັ້ນໂລດແຫຼະ. ມັນເປັນລ່ອຍໆ ມັນຂີ້ຄ້ານຢາກໄປຊ້ຳນະ ມັນບໍ່ຢາກລຸກ ມັນບໍ່ຢາກປີງເລີຍ. ໂດຍ. ຄືເປັນແນວນັ້ນ ຍັງວ່າບໍ່ເຄີຍເປັນໃດ. ຫາກໍເປັນບໍ່ນີ້? ຫາກໍເປັນໃດ. ບໍ່ເຄີຍເປັນ ແຕ່ເປັນໄຂ້ ເລື່ອງເປັນໄຂ້ ເຄີຍເປັນ ເປັນໄຂ້. ເປັນແຮງປານໃດກໍບາດເຮົາລຸກມາແລ້ວ ເຮົາກໍກິນຢາ ບາດເຮົາເຊົາແລ້ວເຮົາກໍໄປໄດ້ໂລດ. ອໍ ອັນນີ້ມັນຊຶມຕະຫຼອດຫັ້ນນະ. ໂດຍ. ມັນເລີຍຊຶມ. ຕາຊັ້ນກໍແນມເຫັນຢູ່ວ່າຊະ? ແນມເຫັນນີ້ ແນມໝູ່ລູກນີ້ເຫັນຢູ່ນີ້. ຊັດຢູ່? ຫື ບໍ່ຊັດປານໃດນີ້ ຄັນເບິ່ງລາຍມືຕົວເອງຊ່ຳນີ້ເຫັນ. ຊ່ຳນີ້ເຫັນ ໄກຊ່ຳນີ້ແລ້ວກໍຢາກມົວໜ້ອຍໜຶ່ງ ຄັນປະມານຄອກໄກ່ກໍມົວຊ່ຳໜຶ່ງ. ນັ້ນ ໂດຍ ປະມານໄຮ່ນານີ້ ນີ້ໄຮ່ທີໜຶ່ງເນາະ. ໂດຍ. ໄຮ່ທີສອງຫັ້ນ ອັນນັ້ນເຮົາແນມຕາມຂ້າງໜ້າໄປຮອດໄຮ່ທີສອງແຫຼະ ເປັນມົວໆ ແລ້ວບັດນີ້ ສີມືດໆ ແບບກຳລັງ 6 ໂມງນີ້. ແບບມົວໆ ແບບຢາກມືດໆແລ້ວ. ແມ່ນ. ແນມເຫັນແບບນັ້ນ ແບບນັ້ນເບິດມື້ເລີຍ. ຄັນແນມໄປປະມານຊິຊ່ຳນັ້ນແຫຼະ. ເວົ້າງ່າຍກໍບໍ່ຢາກແຈ້ງເນາະ. ແມ່ນ. ອໍ ແຕ່ບັດນີ້ມັນກໍປວດຕາມ ຈະຄືເຮົາປວດໄມເກຣນ ປວດເສັ້ນຕົວນີ້ຂຶ້ນມາຕາມຕົວນີ້ ແລ້ວກໍປວດຕາມຕົວນີ້. ນີ້ ແລ້ວກໍໜັກຂາເດ້. ໜັກຂາພ້ອມ. ໜັກຂາພ້ອມ ມັນຍົກບໍ່ຢາກຖະໜັດ. ອໍ ໜັກພ້ອມ ໜັກແລ້ວກໍແບບລ່ອຍພ້ອມ. ມັນເປັນໝູດນະ. ບາດນີ້ແຂ້ວທາງເທິງນີ້ ພວກອັນຟັນແຂ້ວທາງເທິງນີ້ ໂດຍ ມັນກໍປວດເບິດເລີຍ ແຕ່ທາງລຸ່ມມັນບໍ່ປວດ. ນີ້ເວລາເຮົາ ນີ້ກໍມັນປວດ. ເວົ້າຫຼາຍບໍ່ໄດ້ບໍ່? ວ່າແນວໃດ? ເວລາເວົ້າຄືກັນນີ້ ເວລາເວົ້ານີ້ ເຮົາເວົ້າໄປຊິດົນໆ ປະມານ 20-30 ນາທີ ແລ້ວມັນກະເລີ່ມ ຄໍມັນກະເລີ່ມຕີບເຂົ້າມາ ໄປຫາຍໃຈມັນບໍ່ຢາກມ່ອນເລີຍ. ຄໍຈົນແຫ້ງ. ບໍ່ແຫ້ງ ແຕ່ວ່າບໍ່ຮູ້ຄືກັນ. ອໍ ແບບເລີ່ມມັນ ເຮົາເວົ້າສຽງມັນບໍ່ຢາກຊັດອອກມາເດ້. ສຽງບໍ່ຢາກມີ. ແມ່ນ ນີ້ເຫັນບໍ່ ມັນເລີ່ມແລ້ວເດ້. ເລີ່ມແລ້ວເດ້. ແລ້ວກະມັນກະເໜື່ອຍ ແລ້ວມັນກະບໍ່ຢາກເວົ້າ. ໂອ້ ຢານະໄດ້ໃຊ້ກິນຢູ່ບໍ່ ຢານັ້ນ? ກະຮຽນລອງປະເບິ່ງສາມສີ່ມື້ວ່າກິນກະ ທີແລກຫັ້ນ ຕອນລູກຊື້ມາໃຫ້ມັນກິນກະແຈ້ງ ຕອນແມ່ກິນ ໄປກວດມາທີແລກ ແລ້ວກະມາກິນ ແລ້ວກະຄືຊິແຈ້ງໆ. ໂດຍ ກິນມາກິນມາແບບຄືຈັ່ງວ່າສ່ຳເກົ່າ ກິນໄປກະຢ້ານມັນ ພໍດີມັນທະລຶງຢາ ແລ້ວກະປະຊະກ່ອນ. ປະປະມານຢູ່ຫ້າມື້ແລ້ວເດ້. ບໍ່ໄດ້ກິນນີ້ຫ້າມື້ແລ້ວ. ແມ່ນ ແລ້ວກະຍັງສ່ຳເກົ່າ ຕາກະບໍ່ໄດ້ແຈ້ງ ບໍ່ໄດ້ ປະໄວ້ຊະກ່ອນ ພັກຊະກ່ອນວ່າ. ແລ້ວນັ້ນກໍຄິດວ່າ ຫຼືວ່າກິນ ເປັນກິນຢາຫຼາຍບໍ່ ແຕ່ຢູ່ເຮືອນຕອນນັ້ນ ແຕ່ເປັນໄຂ້ແຕ່ເດືອນ 2 ມາ. ມື້ລະຫ້າເມັດ ຫົກເມັດ ແລ້ວກໍເທື່ອກິນມື້ລະສາມເທື່ອ ມັນໄຂ້ແຮງເດ້. ໂດຍ. ແລ້ວກໍຄິດໄປຄິດມາ ກໍຢ້ານມັນເປັນເພາະວ່າເໝາະຢາ ເໝາະເທື່ອລະຫ້າເມັດ ຫ້າເມັດ ຊັ້ນມັນກໍບໍ່ຢູ່ເດ້. ມັນສັ່ນ ສັ່ນແລ້ວກໍເຫື່ອມັນອອກເດ້ ໄຂ່ຂາວມັນອອກເດ້. ໂດຍ. ແລ້ວກໍບໍ່ຮູ້ສາເຫດເນາະ ໄປກວດສອງເທື່ອ ເຈາະເລືອດສອງເທື່ອ ກໍວ່າບໍ່ເຫັນອີ່ສັງວ່າຊິເປັນໂລກເບົາຫວານ ກໍວ່າຄັນວ່າສ່ຳນີ້ກໍເພິ່ນວ່າປົກກະຕິ ປົກກະຕິກໍຢາ ຢາ ແລ້ວກໍເພິ່ນກໍແນະນຳໃຫ້ໄປອັນສະຫວັນ ວ່າໄປປະເພດຕາລອງເບິ່ງ ວ່າຄັນວ່າຕາບໍ່ເຫັນ. ໂດຍ. ແລ້ວກໍຄິດໃສ່ເງິນນີ້ມັນກໍມີຢູ່ ມັນກໍບໍ່ຫຼາຍ ແລ້ວກໍໄປ ແລ້ວກໍຈັກຊິວ່າຈັ່ງໃດ ແລ້ວກໍຢາອົດໄປກ່ອນ. ຊິວ່າແນວໃດ? ກິນເຂົ້າກິນນ້ຳກໍບໍ່ຢາກໄດ້ຕິ? ມັນບໍ່ຢາກ ມັນບໍ່ຄິດຢາກ. ໂອ້ ເປັນເດ້ເນາະ. ແຕ່ວ່າຫາກກິນ ຫາກອົດກິນ ອົດກິນ ຢ້ານເຮົາເມື່ອຍເດ້ ບາດເຮົາລົ້ມເປັນ ເຮົາຊິຍາກ. ໂດຍ. ແລ້ວກໍອົດກິນ ແລ້ວກໍບໍ່ຂາດດອກ ກິນເຂົ້າ ລາງເທື່ອບໍ່ມີຫຍັງກໍໂຮຍເກືອ. ແຕ່ມັນມີຂອງກິນກໍບໍ່ຂາດດອກ ລາງເທື່ອຜູ້ນັ້ນຜູ້ນີ້ກໍເອົາມາໃຫ້. ໂດຍ. FC ແລ້ວເພິ່ນເອົາມາໃຫ້ ລາງເທື່ອກໍລູກເອົາມາໃຫ້ ເທື່ອຜູ້ນັ້ນຜູ້ນີ້ກໍຫຼາຍຄົນເຂົາເຂົ້າມາ. ໂດຍ. ບາງມື້ ຄັນສົມມຸດ ບາງມື້ກໍບໍ່ມີຄົນເຂົ້າມາ ເຂົາເອົາຊີ້ນແຫ້ງ ສຽງມີຜູ້ບາງຄົນເອົາຊີ້ນແຫ້ງສຽງມາປະ ກໍບໍ່ໄດ້ກິນ ກໍຫ້ອຍໄວ້ຊັ້ນເລີຍ. ໂດຍ ໂດຍ. ຫ້ອຍໄວ້ ລາງເທື່ອກໍບໍ່ໄດ້ຢາກ ເອົາລົງໄປຕາກໄວ້ ຍ່າງໄວ້ຢູ່ຕາລ່າງເລີຍ. ບໍ່ກິນ ມັນບໍ່ຢາກ ກໍບໍ່ໄດ້ຂາດຂອງກິນ ມັນນະ ຕ້ອງເປັນໃນໂຕເຮົາເອງ. ໂອ້ ເຮົາຮູ້ວ່າເປັນໃນໂຕເຮົາເອງ ຈັກເປັນໂລກຫຍັງ ບໍ່ຮູ້ສາເຫດເລີຍແບບນີ້ ບໍ່ຈັກ ຄືວ່າເປັນນຳອາຍຸ ຫຼືເປັນແບບນີ້ບໍ່? ຍັງວ່າແຫຼະເນາະ ຢ້ານເຈົ້າວ່າຫຼາຍໂລກຫຼາຍຫຍັງແລ້ວ ມັນໂຮມເຂົ້າກັນບໍ່ ມັນເມື່ອຍບໍ່? ເປັນອາຍຸເຮົານີ້ບໍ່? ອາຍຸຫຼາຍແດ່ບໍ່? ຄົງຊິເປັນແນວນັ້ນແຫຼະ. ກັບມີໂລກປະຈຳໂຕແດ່ບໍ່ຈັກເນາະ. ຄົນມັນກໍບໍ່ຄືກັນເນາະ. ຄົນມັນກໍເປັນບໍ່ຄືກັນ ກໍບໍ່ຮູ້ລະ. ຢ້ານເປັນແນວນີ້ແຫຼະ ບາງເທື່ອ. ໂອ້ ຈັກເປັນແນວໃດລະ ບໍ່ເຄີຍເປັນກໍເປັນ ກໍຊິກ່ຽວກັບອາຍຸແດ່. ໂດຍ. ກ່ຽວກັບອາຍຸແດ່ກໍບໍ່ວ່າຊິເໜື່ອຍຊິອັນນີ້ປານນີ້ເນາະ ເຮົາກໍໄປໆມາໆຢູ່ ກໍລ່ອຍໄປເບິດທຸກຢ່າງ ນຳຫົວນຳຫຍັງ. ເອີ ບາດມັນຊິເປັນບໍ່ໄດ້ຍາກ ເປັນບາດດຽວເດ້ເນາະ. ແມ່ນ. ບາດມັນຊິເປັນ ບາດນີ້ອີກຢ່າງຄົນເນາະ ໂລກໄພໄຂ້ເຈັບຄູ່ມື້ນີ້ ບໍ່ເຂົ້າໃຜອອກໃຜ ແມ່ນຫຍັງກໍເປັນໄປເບິດ. ຄົນບໍ່ເຄີຍເປັນຫຍັງກໍເປັນ ແບບບໍ່ເຄີຍອັນ ມີມາແນວໂລກ ເຄີຍເປັນກໍຍັງເປັນທົ່ວໂລກເນາະ. ໂດຍ. ກໍຊິວ່າຈັ່ງໃດກໍຟັງໄປແຫຼະ. ເງິນກໍມີດອກ ມັນກໍບໍ່ໄດ້ຫຼາຍ. ໂດຍ ໂດຍ. ສີ່ຫ້າແສນກໍໄປສະຫວັນມາກໍເບິດແລ້ວເດ້ ເຈົ້າຊິມາໃຊ້ໄວ້ໃຊ້. ເອີ ໄປກວດໄປຫັ້ນໄປນີ້ກໍເບິດຫຼາຍຢູ່ເດ້ພີ່ນ້ອງ ໄປກວດໂຮງໝໍຕາ. ນ້ອງວັດໄຊເຄີຍອັນພາຄົນໄປກວດຢູ່ ເບິດຫຼາຍ 2-3 ລ້ານບໍ່ຢູ່. ອີ່ຫຼີແຫຼະ 2-3 ລ້ານບໍ່ຢູ່ແຫຼະ 2 ລ້ານນີ້ກໍຈັກ ສົມມຸດວ່າເຮົາບໍ່ມີນີ້ ເຮົາໄປ 2 ລ້ານ ຈັກຊິເຫຼືອມາຢູ່ບໍ່ ຈັກ 3 ແສນ ຫຼື 2 ແມ່ນລະວະ? ແມ່ນ. ສົມມຸດເຮົາໄດ້ໄປຄ່າລົດຄ່າຫຍັງນີ້ ເພິ່ນວ່າໄປຫັ້ນໄປນີ້ເດີ ບັດເຈົ້າຈ້າງສຳລອກສຳລໍ້ ເພິ່ນເບິດນຳສຳລໍ້ອີກ ໄປສະຫວັນແຮ່ງຈ້າງລົດເປືອງ ໄປໃກ້ໆເຂົາກໍໄລ່ເອົາແພງ. ແມ່ນ ບ້ານເຮົາຍັງບໍ່ມີເດ້. ມື້ນີ້ບໍ່ໄດ້ຊ່ວຍເຮັດຫຍັງເລີຍ ຢູ່ແຕ່ເທິງເຮືອນເນາະ. ມື້ໜຶ່ງເບິ່ງຊິນອນເບິ່ງກ່ອນນະ ຄືນກົວກໍມານອນຊະ. ແລ້ວກໍຊິຄ່ອຍເຮັດເອົາ. ແຕ່ກໍບໍ່ໄດ້ໄຄຂຶ້ນບໍ່ ນອນ ນອນຫະ? ແມ່ນ ເໝືອນເດີມ ຄືເກົ່າ. ຫາກເລື່ອງນອນນີ້ບໍ່ໄດ້ຕ້ອງ ບໍ່ໄດ້ຄິດວ່າຊິບໍ່ຫຼັບ. ແຮງນອນຕິດແຕ່ປົງຫົວ. ໂອ້ຍ ຕິດແຕ່ບໍ່ລົ້ມລົງ. ຫຼັບໂລດ. ໂດຍ ມາແປກແຕ່ວ່າເຮົານອນນີ້ແຫຼະ ຫຼືວ່າເຮົາອັນ ແບບວ່າເຮົາເປັນແນວນີ້ແຫຼະ ນອນຈົມບໍ່? ແຮງນອນຫຼາຍແຮງເມື່ອຍໄປຈັກເນາະ. ຈັ່ງວ່າແຫຼະ ຄັນບໍ່ໄດ້ນອນກໍແຮງຢາກນອນ. ຢາກນອນແລ້ວກໍບັດລົ້ມລົງກໍລົ້ມລົງຫຼັບ ແລ້ວກໍຮູ້ເມື່ອຂຶ້ນມາກໍເໝືອນເດີມ. ທຳມະດາຮູ້ເມື່ອຂຶ້ນມາກໍຊິມີແຮງ ແຕ່ວ່າ ໂດຍ ແຕ່ເກົ່າເຮົາບໍ່ໄດ້ນອນ. ຮອດກາງຄືນຄືກັນເດ້ ຍາມມື້ແລງນີ້ທັນກໍທັນ ບໍ່ທັນກໍຫົນຫວຍ ຢາກຮ້າຍ ພາຢາກນອນເດ້ບາດນີ້. ໄປນອນເທື່ອໄກ່ວົນກໍອຶກກະທຶກ ກໍຍັງບໍ່ມົ້ມໄປມ້ຽນໄກ່ອີກ ຈັບໄກ່ນອກໄກ່ນ້ອຍໂຕນັ້ນໂຕນີ້. ໂດຍ ກໍພາເອົາມານອນໂລດ ແລ້ວກໍຫຼັບ. ຫຼັບຈົນບໍ່ຮູ້ເມື່ອແຫຼະ ກາງຄືນກະ. ສ່ຳເຮົາຊິຈັບໂທລະສັບມາເບິ່ງ ໂອ້ຍ ບໍ່ໄດ້ເບິ່ງດອກ. ອໍ ໜັກແຮງດຽວນີ້ ບໍ່ຄືເກົ່າ. ໂດຍ ຫາກນອນແລ້ວຕື່ນເຊົ້າ ໂອ້ ເຮົາຊິມີແຮງເນາະ ເຮົານອນແຕ່ຫົວແລງຄືເກົ່າ. ກໍຊິເປັນນຳອາຍຸຫຼາຍແລ້ວຫວາ. ຂໍຖາມອັນທາງແມ່ບົວຄຳແດ່ ຄືວ່າໄດ້ຍິນວ່າອັນເພິ່ນ ໄດ້ຍິນອັນເພິ່ນວ່າ ອັນເຈົ້າບໍ່ຢາກໃຫ້ອັນຄົນເຂົ້າມາຖ່າຍຄລິບບໍ ວ່າແນວໃດ? ຮະ? ບໍ່ນະ. ໄດ້ຍິນເພິ່ນນັ້ນນະ ໃນຄລິບ ຈັກຄລິບໃຜລືມແລ້ວພີ່ນ້ອງເນາະ. ໄດ້ຍິນວ່າເຈົ້າວ່າບໍ່ຢາກໃຫ້ເຂົາມາຖ່າຍຄລິບບໍ ຄືແນວໃດ? ບໍ່ ບໍ່ໄດ້ເວົ້າ ມື້ນີ້ເຂົາກໍມາຖ່າຍ. ເວົ້າອີຫຍັງ ອັນນັ້ນ ບ່າວຄຳຫັ້ນເດ້ ຜູ້ລາວເວົ້າອັນເກັ່ງໆຫັ້ນເດ້. ໂດຍ ໂດຍ ອັນນັ້ນ ບ່າວຄຳ ແລ້ວກໍບ່າວອີຫຍັງ ບ່າວຈິດ. ເຂົາເພິ່ນກໍຖ່າຍ ບໍ່ໄດ້ເວົ້າຈັກເທື່ອນະ ເຂົາຫາເລື່ອງແຕ່ງເອົາມາ. ໂອ້ ແຕ່ແຖວຕະຫຼາດຕະລີເຂົາຍັງຫາເລື່ອງແຕ່ງ ບໍ່ໄດ້ເວົ້າຈັກເທື່ອ. ໂດຍ ຢ້ານວ່າອັນນັ້ນເນາະ. ໂອ້ຍ ແຕ່ຂ້າງນອກແທ້ໆ ເຂົາຍັງເວົ້າ ຈັກຊື້ຈັກຂາຍແມ່ນຫຍັງດິນນີ້ ອີ່ບົວຄຳຫາ. ເຂົາເວົ້າຕະຫຼອດ ເວົ້າໃຫ້ແມ່ໃນຄຸ້ມບ້ານເຮົານີ້ແຫຼະ. ເຂົາເວົ້າໃຫ້ແມ່ບໍ່ໄດ້ຖືສາ ຢາກເວົ້າກໍເວົ້າໂລດ. ດີແລ້ວ ຄັນວ່າເຈົ້າບໍ່ຖືສາ. ແຕ່ກີ້ກໍແມ່ບໍ່ເຄີຍຖືສາ ແຖວຄຸ້ມບ້ານເຮົາ ເຂົາເຈົ້າມັກເວົ້າໃຫ້ແມ່ນີ້ຕະຫຼອດ. ໂດຍ ກັບອີກເລື່ອງໜຶ່ງຢາກແນະນຳແມ່ບົວຄຳ ຄືເລື່ອງ FC ເພິ່ນເວົ້າໃສ່ນີ້ກໍບໍ່ຕ້ອງອັນຖືສາເພິ່ນເດີ ເພິ່ນເວົ້າຫຍັງກໍ ແມ່ນ ແບບວ່າອັນນີ້ນ້ອງວັດໄຊຂໍແນະນຳ ແລ້ວກໍບໍ່ໄດ້ບອກບໍ່ໄດ້ສອນແມ່ໃດ ແຕ່ວ່າໃຫ້ຄຳແນະນຳເພິ່ນຊື່ໆເນາະ. ແຕ່ວ່າບໍ່ຕ້ອງໄປຊີຣຽສກັບອັນຄອມເມັນນີ້ ແປວ່າຄົນມັນ ຄືເວົ້າຫັ້ນແຫຼະ ມັນເທົ່າໃດ ຮ້ອຍພັນຄົນ ທີ່ວ່າບໍ່ໃຫ້ລູກມາຫາ. ກີດກັ້ນໂຕນີ້ແມ່ນ້ອຍໃຈເຖິງທີ່ສຸດ ແຕ່ວ່າຄຽດບໍ່ ຂ້ອຍບໍ່ໄດ້ຄຽດ ກັບອັນມາເວົ້າວ່າຂ້ອຍເວົ້າບໍ່ມ່ວນນີ້ ໄດ້ຍິນກັບໃຜວ່າຂ້ອຍເວົ້າບໍ່ມ່ວນ ແລ້ວຂ້ອຍດ່າຂ້ອຍປ້ອຍໃຜ? ກໍຮູ້ວ່າຂ້ອຍເປັນຄົນນີ້ ຄັນເວົ້າຫຍັງແລ້ວຂ້ອຍນ້ຳຕາໄຫຼ ແລ້ວຂ້ອຍກໍບໍ່ເຄີຍເວົ້າໃຫ້ໝູ່. ໂດຍ ສຸດແຕ່ວ່າຂ້ອຍເລືອກເອັນດູຄົນ ແຕ່ວ່າເຂົາບໍ່ເຂົ້າໃຈຂ້ອຍ ຄືຄົນຍາກຈົນ ແລະເຂົາແບບນີ້ ແຕ່ກີ້ໃຜຊິເວົ້ານຳແມ່ບໍ່? ໂດຍ ແມ່ເວົ້າອອກຈິງເລີຍແຫຼະນີ້ ເອົາ ແມ່ຂໍໂທດ ແມ່ເວົ້າອອກຈິງເລີຍນີ້ ຄົນແຖວບ້ານເຮົານີ້ແຮງກະເຕັກ. ໂດຍ ເລື່ອງເວົ້າໃຫ້ແມ່ນີ້ ຫາກກໍບໍ່ໄດ້ມີອອກສື່ດອກ ແຕ່ວ່າເບິ່ງຄົນນັ້ນ ມັນບໍ່ເບິ່ງຄົນແຫຼະ ມັນບໍ່ຢາກອອກສື່ ແມ່ຮູ້ແກ່ໃຈກໍຮູ້ ແມ່ເຖົ້າປານນີ້ແຫຼະ ໝູ່ດຽວກັນແທ້ໆ ຍັງເວົ້າໃສ່ໂຕໜ້າໂລດ ຍັງເວົ້າ. ແມ່ຫັ້ນບໍ່ໃຫ້ມັນມີໝູ່ເລີຍ ມີໝູ່ຄົນໜຶ່ງນີ້ຄຸ້ມເຮົານີ້. ໂດຍ ໃນຄຸ້ມເຮົານີ້ໝູ່ສະໜິດສະໜົມກັນ ຊື່ແຕນລູກແມ່ເຖົ້າເບີຍເດ້. ຄຸ້ມເຮົານີ້ຄຸ້ມສອງຫັ້ນມີຄົນດຽວອີນັ້ນແຫຼະ ໝູ່ເຈົ້າຫະ? ແມ່ນ ໝູ່ທີ່ຫຼິ້ນນຳກັນຢູ່. ແມ່ນ ກໍເປັນໝູ່ມາເທົ່າຄູ່ມື້ນີ້ ບໍ່ມີເວລາໄປຫາມັນ ແລ້ວກໍຄືບໍ່ໄດ້ໄປ ບາງຄັ້ງຄາວມັນກໍໂທມາ. ໂດຍ ແຄ່ນັ້ນໝູ່ແມ່ ແຕ່ມັນກໍມີຫຼາຍ ເຂົາກໍບໍ່ເຄີຍຖາມ ບໍ່ເຄີຍເວົ້າ ແມ່ກໍເຊີຍ. ແຕ່ແມ່ກໍບໍ່ເຄີຍເວົ້າເຂົາ ບັດທີເຂົາເວົ້າໃຫ້ແມ່ຕະຫຼອດ. ໂດຍ ກໍຕາມ ແມ່ນ ແຕ່ບັດນີ້ຄົນນອກໆໄປອີກກໍມັກເວົ້າ ນີ້ບໍ່ແມ່ນຫາເລື່ອງເວົ້າເດີ ຂ້ານ້ອຍເອົາຄວາມຈິງມາເວົ້າ. ແມ່ຫົງນີ້ຈັກເທົ່າໃດເທື່ອແລ້ວ ແມ່ນເປັນ 10 ເທື່ອແລ້ວເວົ້າ. ມື້ວານຊືນນີ້ກໍໄປຫຼິ້ນນຳລາວ ໄປຂໍໄມ້ລາວມາຈັກຕອກ ຢາກມັນຫົວ. ໂດຍ ໂອ້ຍເອີຍ ເຂົາເວົ້າໃຫ້ມຶງ ມີຜູ້ເວົ້າ ແຕ່ກູບໍ່ອອກຊື່ດອກ ກູກໍຮູ້ວ່າມຶງບໍ່ຮ້າຍ ກູເຂົ້າໃຈ ໂດຍ ມຶງມາຕະຫຼອດ. ເຂົາຮ້າຍໃສ່ກູ ກູປັນດິນໃຫ້ມຶງ ເຂົາກໍຮ້າຍ. ເຂົາເວົ້າໃສ່ກູ ສູກໍຢ່າເວົ້າໃຫ້ມັນຫຼາຍ ກູກໍປັນໃຫ້ມັນ ໝູ່ດຽວກັນ ຄົນຄຸ້ມດຽວກັນ ກູກໍເຫັນມັນທຸກມັນຍາກ ກູກໍໃຫ້ມັນ. ໂດຍ ມັນບໍ່ເປັນຫຍັງ ກູຫັ້ນອີ່ຕົນມັນຢູ່ແລ້ວ ກູກໍເຫັນມັນທຸກມັນຍາກແຕ່ຜ່ານມາ ກູບໍ່ເຄີຍຄິດຫຍັງດອກ ກູປັນໃຫ້ມັນຊື່ໆ. ຜູ້ອື່ນມາຖາມຊື້ກໍຫາກມີ ຫົກເຈັດໝື່ນກໍມີ. ໂດຍ ແຕ່ກູຢາກຂາຍໃຫ້ມັນ ສ່ຳ 52,000 ກູຢາກໃຫ້ມັນ ກູອີ່ດູມັນ. ກູຢາກເວົ້າເລື່ອງຂອງສູ ແຕ່ມື້ຊືນມື້ໜຶ່ງໄປ ມັນກໍສອນໃຫ້ຟັງ. ເຂົາຫັ້ນບໍ່ໃຫ້ກູຂາຍໃຫ້ມຶງ ສູກໍເລີກແລ້ວກໍແລ້ວໄປ ອີ່ຕົນມັນ ມັນກໍຈົນເຖົ້າຫໍ້ ມັນກໍຊິຕາຍລະ ກູກໍເວົ້າໃຫ້ມັນຫຼາຍ ອີ່ຕົນມັນ ກູນີ້ຕັ້ງຢາກໃຫ້ມັນ ແລ້ວກໍແມ່ກໍເຊີຍຢູ່. ບັດນີ້ຄືເຂົາເວົ້າວ່າບໍ່ໃຫ້ຖ່າຍຄລິບ ໃຫ້ໄປຈັກເວົ້າກໍຢ່າ. ແຕ່ວ່າທາງເຈົ້າບໍ່ໄດ້ເວົ້າບໍ່? ບໍ່ ໃຫ້ຖ່າຍຄືເກົ່າເນາະ ໃຜຢາກເຂົ້າມາຖ່າຍກໍຖ່າຍໂລດ. ແຕ່ບັດນີ້ມື້ນັ້ນນະເນາະ ໂດຍ ມັນໄດ້ຍິນແວວອອກມາແລ້ວ ມັນມີເຂົ້າມາພ້ອມກັນສີ່ຫ້າຄົນ ມີຄົນໜຶ່ງເວົ້າ ແມ່ບໍ່ຈື່ຄົນ. ໂດຍ ມີຫຼັ່ງເຂົ້າມາຫຼາຍໆຄົນ ຊຸດຫຼາຍໆເດ້. ແລ້ວເວົ້າວ່າແມ່ນີ້ເວົ້າບໍ່ມ່ວນ ແລ້ວແມ່ໄດ້ຍິນກ່ອນແລ້ວ ແຕ່ຢູ່ຕະຫຼາດ. ໂດຍ ແລ້ວຄືຊິຢ້ານແມ່ນີ້ຍັງບໍ່ເຈັບປານໃດ ແລ້ວຢາກເວົ້າຕື່ມບໍ່ ຫຼືແບບໃດບໍ່ ແລ້ວຄຶດລ້າໆ ແຕ່ບໍ່ໄດ້ເວົ້າໃສ່ເຂົາ ແລ້ວມັນແວວອອກມາໃສ່ຫູ ເຫັນວ່າແມ່ແບບນີ້ ແມ່ຫັ້ນຄົນແບບນີ້ ແມ່ກໍຮູ້ຢູ່ວ່າ ແຕ່ເຖິງເຮົາບໍ່ໄດ້ຮຽນໜັງສື ແຕ່ເຮົາກໍມີຄວາມເຂົ້າໃຈຢູ່. ໂດຍ ຄວາມເລິກຄວາມຕື້ນ ເຮົາກໍຜ່ານຮ້ອນຜ່ານໜາວມາແລ້ວ ເພາະວ່າເຮົາກໍເຖົ້າສ່ຳນີ້ເນາະ. ໂດຍ ແລ້ວກໍເຂົາວ່າໃຫ້ເນາະ ຫຼາຍຢ່າງຫຼາຍອັນ. ແລ້ວກໍຢ່າເຮົາທຸກ ເຂົາຢາກເວົ້າ ແມ່ກໍຈຳໃຈຈົນອອກມາຢູ່ທົ່ງນາໃດ໋ ອອກມາຢູ່ທົ່ງນາ ຍ້ອນວ່າຄຳນິນທາຂອງຄົນແມ່ບໍ່ຢາກໄດ້ຍິນ. ໂດຍ ແລ້ວກໍມາຂໍນົບມືຢູ່ນຳຜູ້ນັ້ນຜູ້ນີ້. ປຸກຖຽງນີ້ໃນນີ້ ແມ່ກໍໄດ້ປຸກນີ້ໃນນາທົ່ງນີ້ ແມ່ມາເຊົ່ານາເຂົາເຈົ້າ. ໂດຍ ແລ້ວກໍປຸກນອນຢູ່ຜູ້ດຽວເລີຍ. ໂດຍ ແຕ່ກີ້ໝາຊຸດນີ້ມັນຍັງນ້ອຍເດ້. ແມ່ບໍ່ຢາກໄຫ້ດອກ ເວົ້າມາແລ້ວມັນໄຫຼເອງຕາມນ້ຳຕາ. ແລ້ວກໍນອນກັບໝາປຸກຕູບນ້ອຍໆ ກໍນອນຢູ່. ລາງເທື່ອກໍມືດຈັ່ງເຂົ້າເມືອ ແຕ່ກີ້ຢູ່ເຮືອນເອື້ອຍໝັ້ນ ຄັນລາວບໍ່ທັນໄດ້ຂາຍ ເຂົາໃຫ້ຢູ່ລ້າໆ. ໂດຍ ແມ່ບໍ່ໃຫ້ເຊົ່ານີ້ເດ້ ລູກມັນເຮົາແຕ່ງສະໂຖຍເດ້ ລາວຕິດຕໍ່ໃຫ້ໄປຢູ່ໃນບ້ານ. ລາວເຫັນປຸກຕູບຢູ່ກາງນາ ເຈາະແຈະ ແລ້ວລາວ ອີ່ຕົນເນາະ ລາວອີ່ຕົນ. ແລ້ວລາວໄປຖາມແຫຼະ ພໍດີ ຮູ້ຈັກພໍ່ທ້າວສັງບໍ່? ບໍ່ ບໍ່ ກຸ່ມສອງນີ້ແຫຼະ ແລ້ວບອກໃຫ້ມັນມາຢູ່ໂລດ ແລ້ວຜູ້ເຈົ້າລາວຫັ້ນ ລາວຢູ່ພຸ້ນ ຢູ່ປາກເຊ. ແລ້ວໄປຢູ່ຫັ້ນກໍໄດ້ 7-8 ປີ ເຂົາບໍ່ໄດ້ເອົາເງິນຈັກກີບ. ບາດນີ້ລາວໄດ້ຂາຍແລ້ວ ເຮົາກໍໄດ້ໜີແມ່ນບໍ່ລະ? ໂດຍ ແມ່ກໍຍັງຮຸບເຄື່ອງມາປຸກຢູ່ຫັ້ນອີກ ໄປສອງ ຍ້າຍໄປເລື້ອຍໆເນາະ. ແມ່ນ 2 ປີ. ແລ້ວບາດນີ້ເຂົາໃຫ້ໜີເນາະ. ເຂົາໃຫ້ໜີ ແມ່ກໍຍ້າຍມາຂໍປຸກໄອ້ແອແມ່ຕຸ້ຍນີ້ເດ້ ຢູ່ນີ້ນີ້ບໍ່? ໂດຍ ໃນນີ້ບາດນີ້. ແລ້ວຫາກໍໄດ້ປີໜຶ່ງບໍ່ລະ? ໂດຍ ແລ້ວກໍເພິ່ນກໍມາເຮັດອັນນີ້ໃຫ້ ແລ້ວກໍມ້າງມານີ້ວ່າລະ. ໂດຍ ຈັ່ງມີຄົນເຂົ້າມາຊ່ອຍນີ້ເນາະ. ໂດຍ ແຕ່ກີ້ກໍຫາເລາະຢູ່ຕາມທົ່ງນານີ້ແຫຼະ ກໍບໍ່ໄດ້ປຸກ ແລ້ວກໍບ່ອນສະຕິມພໍ່ເຖົ້າຈັນຍອດຫັ້ນກໍໄດ້ປຸກ. ຢູ່ຫັ້ນກໍ 3-4 ປີ. ປຸກຕູບໄດ້ອອກຈອກໄອ້ແຈກ ແມ່ກໍຖ່າຍໄວ້ແຕ່ລະປີ ຖ່າຍໄວ້ເກັບໄວ້ ໂທລະສັບຍັງມີ. ໂດຍ ເກັບໄວ້ອະນຸລັກຕົວເອງ ທີ່ວ່າຕົວເອງເຄີຍລຳບາກມາ. ແລ້ວກະລາງເທື່ອກະເປີດມາເຫັນເນາະ ໃນໂທລະສັບເກົ່າມັນກະເລື່ອນມາກະເຫັນ ກະຄ່ອຍໃຈຕູບໆເນາະ ແລ້ວກະນ້ຳຕາໄຫຼເອງ. ໂດຍ ທີ່ວ່າຕົວເອງເລືອກບໍ່ໄດ້ເດ້. ກວ່າຊິຜ່ານມາແຕ່ລະຈຸດເນາະ. ແມ່ນ ແລ້ວກະຄຽດໃຫ້ໃຜບໍ່ ແມ່ບໍ່ຄຳ ບໍ່ ແມ່ບໍ່ໄດ້ຄຽດ. ແລ້ວກະມັນແວວອອກມາເນາະ ມື້ນັ້ນເຂົາເວົ້າອອກມາ ບໍ່ຢາກຖ່າຍດອກວ່າຊັ້ນ ຈັກແມ່ນໃຜແຫຼະເນາະ ເຮົາກໍບໍ່ໄດ້ເບິ່ງ ເຮົາໄດ້ຍິນ ແຕ່ຄຽດໃຫ້ເຂົາບໍ່ ເຮົາບໍ່ໄດ້ຄຽດ ເຂົາຢາກເວົ້າເລື່ອງຂອງເຂົາ. ໂດຍ ແຕ່ມັນນ້ອຍໃຈຕົວເອງນີ້ ນ້ຳຕາເປັນເພື່ອນທີ່ລະບາຍເດ້. ມີແຕ່ເປັນອັນນີ້ແຫຼະ ກໍໄຫ້ຕົວເອງ ລາງເທື່ອກາງຄືນມານີ້ນອນນ້ຳຕາໄຫຼດຽວເດ້. ແລ້ວກໍບັດນີ້ກໍວ່າບໍ່ຢາກຖ່າຍດອກ ເວົ້າບໍ່ມ່ວນວ່າຊັ້ນ ແລ້ວເຂົາມາເຂົາກໍຫາເລາະຖ່າຍເອົາ ມີແຕ່ນຶກໃນໃຈວ່າ ຄັນບໍ່ຢາກຖ່າຍເອົາເຮົາ ມາຖ່າຍເອົາຫຍັງທີ່ເຮົາ. ເຮົາຄຶດ ເຮົາກໍຕ້ອງນ້ອຍໃຈແຫຼະ ຢາກໄດ້ແຕ່ຜົນງານຂອງພວກເຈົ້າເນາະ ຄຶດໃນໃຈ ຊຸມເຈົ້າເຮັດໄປເລີຍ. ໂດຍ ແມ່ຄິດເອງເດ້ນີ້ ແມ່ນບໍ່ຖືກບໍ່ແມ່ຄິດນີ້. ມັນກໍຕ້ອງຖືກຂອງແມ່ ມັນບໍ່ຢາກຖ່າຍເອົາແມ່ ເພິ່ນມາຖ່າຍທີ່ຂອງແມ່. ໂດຍ ຊຸມເຈົ້າຢາກໄດ້ຜົນງານແຕ່ຊຸມເຈົ້າເນາະ ຄຶດໃນໃຈ ແຕ່ບໍ່ໄດ້ຕອບ ແຕ່ຕອບກັບຕົວເອງ. ຕອບດ້ວຍນ້ຳຕາໄຫຼອອກມາດ້ວຍຕົວເອງເດ້ ຍັງບໍ່ໄດ້ເວົ້າໂດນໃຫ້ເຂົາເລີຍເດ້. ບໍ່ເວົ້າຂໍ້ນີ້. ບໍ່ເປັນຫຍັງ. ແລ້ວກໍມັນກໍນ້ອຍໃຈໃນຕົວເອງ. ໂດຍ ແຕ່ວ່າອັນໃດມັນ ທີ່ມັນບໍ່ດີ ເຮົາກໍບໍ່ຕ້ອງມາເກັບມາໃສ່ໃຈ. ແຕ່ກໍຄົນຫັ້ນນະ ຢາກໄດ້ແຕ່ຜົນງານຂອງຕົວເອງ ຄືຜູ້ເຂົາຊ່ອຍ ເຂົາກໍຊ່ອຍແຕ່ຈິງ ຄືວ່າສະບຸນບໍ່ນີ້ ກະສະບຸນບໍ່ວ່າບ່າວຍາວບໍ່ ແລ້ວກະບ່າວຊຽງນ້ອຍ ກະບ່າວຕຽງ ແລ້ວກະບ່າວລີ ຜູ້ເພິ່ນທີ່ຢາກຊ່ອຍຫັ້ນນະ. ໂດຍ ແຕ່ກະບໍ່ແມ່ນດອກວ່າຊິເວົ້າວ່າຄົນຜູ້ທີ່ເພິ່ນມີ ແລະເຮົານີ້ ຊິຢາກໄດ້ເບິດທຸກຄົນບໍ່? ໃຫ້ລອຍຍິ້ມແມ່ກໍດີໃຈ ແມ່ເວົ້າສາທຸຕໍ່ຟ້າດິນ. ໂດຍ. ແມ່ເອົາຄວາມຈິງມາເວົ້າ ແລ້ວແມ່ກໍເປັນຄົນຕົງໆ. ແມ່ເປັນຄົນຕົງໆ ແລ້ວກໍແມ່ເວົ້າກໍຕ້ອງແບບນີ້ ບໍ່ແມ່ນແມ່ຮ້າຍ. ທີ່ຈິງຫັ້ນແມ່ຫັ້ນຮັກຄົນ ໂດຍ ສົງສານຄົນ ແຕ່ວ່າເຈົ້າສົງສານແບບໃດ? ເຮົາສົງສານເຂົາກໍບໍ່ຮູ້ດອກ ເຮົາບໍ່ແມ່ນເປັນຄົນໃຈຮ້າຍ. ເຮົາເປັນຄົນແບບນີ້ ແຕ່ວ່າເຂົາເພິ່ນວ່າບໍ່ຮູ້ເຮົາວ່າເຮົາເປັນຄົນແບບໃດນະ ແຕ່ວ່າຄົນຜູ້ມັນຢາກເວົ້າເນາະ. ໂດຍ. ໃຫ້ເຂົາເວົ້າໄປ ແຕ່ແມ່ບໍ່ເຄີຍຖົງເຄີຍຖຽງ ແມ່ກໍບໍ່ເຄີຍມັກຜິດ ເລື່ອງນີ້ຄຸ້ມຊອງນີ້ ເຮືອນແມ່ເຖົ້າບ່ອນແມ່ເຄີຍຢູ່ນຳ ແຕ່ຍັງນ້ອຍຈົນເຖົ້າ ຈົນແຕ່ອີ່ແມ່ເສຍມາ ແຕ່ອີ່ພໍ່ຈາກໄປມາ ຜ່ານມາ ແຕ່ນ້ອງໆບໍ່ໄດ້ພໍ້ກັນ ແຕ່ເຂົາຍັງນ້ອຍ ນ້ອງຜູ້ນີ້ກໍຈາກກັນໄປ ເລີ່ມຕົ້ນໄປຫາກິນຫາຢາກໃຜມັນ ກໍຫາມາພໍ້ກັນ ກໍບໍ່ມີໃຜວ່າຊິອີ່ຕົນໃດ ມີແຕ່ຄົນເວົ້າແນວນັ້ນແນວນີ້ ຍາມມີແກ້ວມີດອງ ຕອນຫັ້ນເປັນສາວ ຫຼືວ່າຕອນເປັນໝ້າຍມາຄືກັນ. ໂດຍ. ໝູ່ບໍ່ເອີ້ນໃດ ໝູ່ບໍ່ຫາ. ຜູກຂໍ້ຕໍ່ແຂນ ກິນລ້ຽງກິນຊຸມ ເອີຍ ກິນເຫຼົ້າກິນເບຍ ໂອ້ຍ ເປ້ຖົງ ໝູ່ບໍ່ເຄີຍຮ້ອງ ຫາກໍຄູ່ມື້ນີ້ໝູ່ມາຖາມຮອດເຮືອນ. ໂດຍ. ດຽວນີ້ຫັ້ນແມ່ສັງເກດເບິ່ງຄົນ ຄົນນັ້ນ ຄັນເຮົາທຸກແລ້ວໃຜບໍ່ຢາກເວົ້ານຳເຮົາ ເຮົາກໍຢ່າ ແມ່ບໍ່ໄດ້ຖືສາ. ແຕ່ແມ່ກໍຢາກໄປ ແມ່ບໍ່ໄດ້ຢາກໄປ ຄັນເຮືອນຄົນຕາຍແລ້ວແມ່ໄປດຸ ກັບ ໂດຍ ມີງານວັດແລ້ວແມ່ໄປ. ເຂົ້າຕິບໜຶ່ງແຈ່ວໜ້ອຍໜຶ່ງແມ່ກໍໄປ. ຈະໄປດຸ ບໍ່ຕ້ອງຮ້າຍດອກ ມີແຕ່ວ່າສູ້ໆ ແມ່ບໍ່ໄດ້ຮ້າຍເດີ. ບໍ່ແມ່ນວ່າຮ້າຍ ເຮົາບໍ່ຢາກຖ່າຍ ບໍ່ໄດ້ຕ້ອງຄິດ ຖ່າຍໂລດ ແມ່ບໍ່ໄດ້ວ່າ ບໍ່ໄດ້ຮ້າຍ ໂດຍ ແຕ່ແມ່ນ້ອຍໃຈຕົວເອງນະ. ແຕ່ວ່າຄັນເປັນໄປໄດ້ເນາະ ມັນກະເປັນໄປໄດ້ ກະໃຈຄົນມັນຊິມາປ່ຽນເປັນໃຈເຮົາ ມັນກະບໍ່ໄດ້. ແມ່ນໆ. ແຕ່ວ່າບາງຄັ້ງຄາວເຮົາກະ ເຮົາຢູ່ຜູ້ດຽວ ເຮົາກໍນ້ອຍໃຈຂອງເຮົາ. ໂດຍ. ຫັ້ນນະ. ແຕ່ເຮັດວຽກເມື່ອຍນັ້ນນີ້ເນາະ ບາງເທື່ອມັນກໍ ບັດນີ້ເຮົາຊິອາລົມໄປໃສ່ເຂົາ ແມ່ກໍບໍ່ເຄີຍຄິດ. ແຕ່ວ່າເຂົາຈະຄິດກໍຢ່າ ເຂົາເວົ້າວ່າ ບໍ່ຢາກຖ່າຍດອກ ເວົ້າບໍ່ມ່ວນຫັ້ນ ເຈົ້າມັນເຂົ້າຄລິບເຈົ້າແລ້ວເດ້ ບັດນີ້ເຮົາເສຍບໍ່ບັດນີ້? ເຂົາພັດເວົ້າມາຄືແບບນີ້ແຫຼະ ບອກຜູ້ນັ້ນເວົ້າບໍ່ໃຫ້ຖ່າຍເດ້ ຜູ້ນີ້ເວົ້າໄປເອງ ຄືບ່າວຕ້າມື້ນັ້ນ ເຮົາເວົ້າເອງນີ້ ເຮົາສາບານຕໍ່ຟ້າຕໍ່ດິນ ເຮົາບໍ່ໄດ້ແມ່ນຊິເວົ້າໃສ່ສາວບຸນບໍ່ແຫຼະ ບ່າວຕ້າລາວເວົ້າມາ ພູດມັນເຂົ້າຂອງສາວບຸນ ແຕ່ສາວບຸນບໍ່ໄດ້ເຂົ້າມາໃນນີ້ ລາວບໍ່ໄດ້ຮູ້ເລື່ອງເລີຍ. ບັດນີ້ແມ່ກໍເຂົ້າໄປເບິ່ງຄືກັນ. ໂດຍ. ບັດລາວຕັດເອົາເບິດ ບ່າວຕ້າລາວຕັດເອົາເບິດ ແມ່ວ່າ ບັດມື້ນີ້ ເຂົາມັນຄາໃຈເດ້ ບາດນີ້ມັນດັງໄປທົ່ວ ແຕ່ລະຄົນເຂົາມາຖ່າຍເນາະ. ໂດຍ. ມື້ນີ້ບ່າວຈິດເຂົ້າມາ ມື້ນີ້ບ່າວຄຳເຂົ້າມາ ບ່າວຄຳລາວກໍຢາກຖ່າຍ. ໂດຍ. ແມ່ສັງເກດຄົນເຂົ້າມາ ເຂົາກໍຂ້ອງໃຈເດ້ນີ້. ແຕ່ວ່າເຂົາບໍ່ກ້າ ເຂົາຢ້ານແມ່ຮ້າຍ. ໂດຍ. ແມ່ບໍ່ຮ້າຍ ແມ່ບໍ່ເຄີຍຮ້າຍສຸດສີ່ສຸດຫ້າເດີ ແມ່ຊິບອກ. ໂດຍ. ແຕ່ວ່າເຂົາບໍ່ກ້າຖ່າຍເອງ ເຂົາກໍເລື່ອງຂອງເຂົາ ມີຫຍັງເຮົາກໍຄົນລາວຄືກັນ ເວົ້າກັນເນາະ ເວົ້າກັນ ແລ້ວບໍ່ກ້າຖ່າຍ ບໍ່ກ້າຖ່າຍເອົາແມ່ ບໍ່ກ້າສຳພາດກັບແມ່. ບັດໄປຖ່າຍເອົາກົກໝາກຜອກໝາກພິກ ຖ່າຍເອົານູ້ນເອົານີ້ຂອງແມ່. ແມ່ນ. ມັນກໍບໍ່ສະບາຍໃຈ ມັນກໍບໍ່ງາມຄືເກົ່າ. ຄັນຜູ້ເຂົາເກັບໄປຄິດນີ້ ເຂົາຕ້ອງຄິດ. ໂດຍ. ມັນຕ້ອງຄິດ ມັນຕ້ອງລົງໃນຫັ້ນ ຜູ້ເຂົາຄິດຄັກໆນີ້ ມັນບໍ່ຖືກຕ້ອງໃດ. ເຈົ້າບໍ່ຢາກຖ່າຍເອົາລາວ ລາວໝອງໃຈສ່ຳໃດ ເຈົ້າກໍຕ້ອງສຳພາດກັບລາວ. ຄັນວ່າລາວຜິດ ລາວກໍຕ້ອງຂໍໂທດ. ເຮົາຄົນລາວ ບໍ່ແມ່ນເຮົາຊິວ່າຄົນປະສາດບໍ່ເຕັມ ເຮົາກໍເຕັມ. ແມ່ນ ມີຫຍັງກໍເປີດໃຈຄຸຍກັນນະ ດີສຸດ ພີ່ນ້ອງເນາະ. ບັດນີ້ຈຳເປັນມື້ນີ້ບໍ່ຈິດ ລາວບໍ່ຮູ້ໃນສາເຫດເນາະ. ໂດຍ. ລາວກໍເລີຍມາ ລາວກໍໃຈກ້າ ລາວກໍຖາມເບິ່ງ. ບັດນີ້ມາເຮັດຫຍັງເນາະ ລາວກໍຖາມມາແຕ່ພຸ້ນ. ເອົ້າ ກໍວ່າ ສະບາຍດີເດີ ອັນນັ້ນ ປ້າບໍ່ ຫຼືເອື້ອຍນີ້ແຫຼະ ລາວເວົ້າປະມານນີ້ແຫຼະ. ໂດຍ. ເຮັດຫຍັງເນາະ ລາວວ່າ ໂອ້ຍ ອັນນັ້ນແມ່ກໍ ອັນນັ້ນຕົ້ມເຂົ້າ ລູກວ່າຊິເກືອມາ ຕົ້ມເຂົ້າເກືອມາ. ແລ້ວກໍເອົາກ້ອງມາ ແລ້ວກໍ ໂອ້ຍ ແມ່ເອີຍ ວ່າຊັ້ນ ເປັນຈັ່ງໃດເນາະ ກັບອັນນັ້ນ ບ່າວຕ້າມື້ນະ ຄືວ່າໄດ້ຍິນວ່າແນວໃດ ວ່າຊັ້ນ. ບໍ່ໄດ້ເປັນ ບໍ່ມີຫຍັງດອກລູກເອີຍ ຜູ້ດຽວລາວກໍນັ່ງລົງແລ້ວບາດນີ້. ໂດຍ. ບ່າວຈິດລາວເຂົ້າມາແຕ່ດົນແລ້ວບໍ່ ຄືວ່າເຂົ້າເມືອມື້ນີ້? ມາມື້ນີ້ແຫຼະ. ໂອ້. ແລ້ວພໍດີອັນນະ ບ່າວຄຳກໍສຳພາດກັບອັນ ອ້າຍອາດ ອັນນັ້ນ ລຸງອາດ ກັບອັນບ່າວອາດແລ້ວ ແລ້ວລາວກໍ ໂດຍ ພໍດີໄດ້ຍິນສຽງເວົ້າຄຸຍກັນ ລາວກໍຈັ່ງໄດ້ເອົາກ້ອງໄປຖ່າຍອີກ ແລ້ວພໍດີກຳລັງແມ່ເວົ້າ ແລ້ວມັນກໍຄ່ອຍເນາະ ເວົ້າເລື່ອງລູກຫັ້ນແຫຼະ. ໂດຍ ໂດຍ. ເວົ້າເລື່ອງລູກ ແລ້ວກໍບັດນີ້ເວົ້າກັບປະທົບປະທັງນີ້ແຫຼະ ລູກກໍໂທມາເນາະ ສອງສາມເທື່ອ ລູກໂທມາ ມັນກໍນ້ອຍໃຈ ບໍ່ຢາກໃຫ້ລູກກັບແມ່ພົບກັນ. ໂອ້ ແຕ່ກີ້ກໍເນາະ ແມ່ກໍເວົ້າຖືກແລ້ວ ລູກກັບແມ່ແສນຊິຊົ່ວຫຼືຊິດີ. ໂດຍ. ແມ່ເວົ້າມັນຖືກໃດ໋ ຊິບໍ່ຢາກໃຫ້ເຂົາພົບກັນ ແລ້ວບັດນີ້ມັນກໍອຸກໃຈເນາະ ກໍອີ່ຕົນລູກ ລູກກໍປ່ວຍ ແມ່ກໍບໍ່ຢູ່ດີ ແລ້ວບັດນີ້ມັນກໍບໍ່ມ່ວນແລ້ວ ໃນເມື່ອໄດ້ຍິນບໍ່ດີນະ ເອົາໄປມາລູກກັບແມ່ ແຕ່ມື້ເກີດເຈົ້າຮູ້ບໍ່ວ່ານິໄສລູກກັບແມ່ເປັນແບບໃດ? ເຂົາພົບກັນຫຼືບໍ່ພົບ? ແມ່ລ້ຽງລູກມາຈົນໃຫຍ່ ຊິຊົ່ວພຽງໃດດີພຽງໃດ ເຂົາກໍຮັກລູກເຂົາ. ໂດຍ. ເຈົ້າຫາກໍມາຖ່າຍຄລິບແລ້ວເວົ້າວ່າ ເຫັນລູກຂ້ອຍມາ ຂ້ອຍເວົ້າລູກຂ້ອຍຢາກມາ ຢາກໄດ້ອັນນັ້ນອັນນີ້ ມັນບໍ່ໄດ້ຖືກເດ້. ຖືວ່າກີດກັນພວກຂ້ອຍບາດນີ້ ພໍດີມັນກໍ ມັນບໍ່ແມ່ນດອກ ມີຄົນເວົ້າແບບນັ້ນເດ້ແມ່ ອັນ ບົວຄຳ ຄື FC ພຸ້ນ ບາງຄົນເພິ່ນວ່າ ເມື່ອກ່ອນນີ້ທາງແມ່ບົວຄຳກັບລຸງອາດນີ້ຍັງບໍ່ທັນມີຫຍັງແຫຼະ ບາງຄົນເພິ່ນເຂົ້າໃຈວ່າລູກນີ້ບໍ່ມາຫາຕັ້ງແຕ່ຕອນຍັງບໍ່ທັນມີຫຍັງ ແລ້ວບັດນີ້ພໍໄດ້ເຮືອນໄດ້ຊານ ໄດ້ລູກເຕົ້າກໍເຂົ້າມາຫາ ມີລູກຫຼານນັ້ນນີ້ ແບບນີ້ນະ ບາງຄົນເພິ່ນບໍ່ເຂົ້າໃຈ ແຕ່ວ່າເພິ່ນບໍ່ຮູ້ວ່າ ອັນ ເມື່ອກ່ອນຫາ ລູກເຈົ້າເພິ່ນກໍມາຫາເຈົ້າຢູ່ແບບຊີ້ນະ. ມາ ລູກກັບແມ່ໃຜຊິບໍ່ມາ. ແມ່ນໆ ແຕ່ວ່າອັນ ຄືຢູທູບນີ້ ບາງເທື່ອຢູທູບເຮົາຫາເຂົ້າມາຖ່າຍຫັ້ນນະເພິ່ນເນາະ ກໍຊິຫາກໍເຫັນວ່າລູກລາວມາຢ້ຽມຈັກເທື່ອເນາະ. ແນວໃດມັນກໍບໍ່ຖືກ ບາດນີ້ເຈົ້າບໍ່ທັນໄດ້ຖ່າຍຄລິບ ລູກກັບແມ່ຊິເປັນຫຍັງ ມັນກໍຕ້ອງມາຫາກັນ. ແມ່ນ ໂຕນີ້ເວົ້າຜິດແລ້ວ. ເພິ່ນບໍ່ໄດ້ຫ້າມດອກວ່າຊິບໍ່ໃຫ້ຊຸເຈົ້າມາຫາ. ບໍ່ແມ່ນ ບໍ່ແມ່ນວ່າເພິ່ນຫ້າມ. ມີກິນແລ້ວຈຶ່ງມາວ່າຊັ້ນ ບໍ່ມີກິນແລ້ວບໍ່ມາຫາແມ່ນີ້. ຖາມປ້າພອງຕິລະ ມັນມາຕະຫຼອດ. ໂດຍ ເພິ່ນບໍ່ຮູ້ນຳເຮົາໂຕນີ້ຫັ້ນນະ. ບໍ່ຮູ້ກໍບໍ່ຕ້ອງເວົ້າ ລູກກັບແມ່ໃຜຊິຕັດຂາດກັນ. ແມ່ນໆ ແມ່ນແລ້ວ ເຈົ້າບໍ່ໄດ້ຖ່າຍລົງຄລິບແຕ່ມື້ເກີດກັບລູກກັບແມ່ໃຜບໍ່ຮັກກັນ. ໂດຍ. ແຕ່ກີ້ເຈົ້າບໍ່ຖ່າຍລົງຄລິບວ່າເຈົ້າຊິເວົ້າຫຍັງ ມັນບໍ່ຖືກ ເວົ້າແນວໃດກໍສະເຫຼີຍ ແນວໃດກໍບໍ່ຖືກ ໂຕນີ້ບໍ່ຖືກ. ຊິເວົ້າໄດ້ກໍບໍ່ຖືກ. ໂອເຄ ພີ່ນ້ອງເນາະ ກະຄ່ຳແລ້ວ ບາດນີ້ຄ່ອຍຄ່ຳລົງແຮງແລ້ວ ດຽວນ້ອງບັດໄຊກະຊິຂໍຕົວອອກໄປຮັບນ້ອງສາວກ່ອນ. ໂດຍ ແລ້ວແມ່ບົວຄຳກໍສູ້ໆ ບໍ່ຕ້ອງຄິດຫຍັງຫຼາຍດອກ ອັນໃດບໍ່ດີແລ້ວປ່ອຍໄປ. ບໍ່ໄດ້ຄິດ. ເອົາແຕ່ໂຕມັນດີໆ. ບໍ່ໄດ້ຄິດຫຍັງ. ໂດຍ ມີແຕ່ວ່າເຮັດແນວໃດເດຊິໄປໄດ້ເທົ່ານັ້ນ ບໍ່ໄດ້ຄິດອີ່ສັງເລີຍ. ໂອເຄ ໂອເຄ. ຄູ່ມື້ນະຄືການເຮັດແນວໃດເດຊິໄປໄດ້ນີ້. ໂດຍ. ຢາກໄປໃຫ້ມັນໄດ້ ມັນຢາກໄປ ຄົນເຄີຍໄປ ຢາກໄປໃຫ້ມັນໄດ້. ແມ່ນໆ ມີແຕ່ວ່າສູ້ໆເດີ. ໂດຍ. ຢາກໄປໃຫ້ມັນໄດ້ ດຽວນີ້ມັນຍາກ ມັນໄປ ມັນຢາກໄປ. ເອົາ ອົດທົນເນາະ. ອ້າວ ສະບາຍດີ. ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ຢູ່ດີມີແຮງຄືກັນ. ມາກໍມີແນວເຢັນໆມາຝາກມາຕ້ອນ ກຳລັງຢາກ. ອັນນີ້ກໍພໍດີກິນແຊບໆ. ໂດຍ ກິນໃຈເຢັນໆ ກິນແລ້ວກໍໃຫ້ມີເຫື່ອມີແຮງ ໃຫ້ເຊົາ. ນ້ຳແຂງກໍເອົານ້ຳແຂງມາໃຫ້ເຢັນໃຈຕະຫຼອດ. ທັງນ້ຳແຂງ ທັງອັນນີ້ ບາງຄັ້ງກໍຂອງກິນ ບາງຄັ້ງກໍນ້ຳແຂງບໍ່ໄດ້ຂາດຈັກມື້ ແລ້ວກໍມື້ນີ້ກໍເອົາອັນນີ້ ເອົາແຕ່ລ້ຽງມາຝາກເນາະ. ໂດຍ ບໍ່ເປັນຫຍັງ ເຮົາມີເຮົາກໍ ຂອບໃຈ ຢູ່ດີມີແຮງ ຄ້າຂາຍດີ. ໂດຍ ໂດຍ. ຂາຍດີໆ ຕົວນີ້ຕໍ່ໄປກໍໄດ້ເງິນຫຼາຍກອງທອງຫຼາຍມາເດີ. ໂດຍ ໂດຍ ເຈົ້າກໍຢູ່ດີມີແຮງຄືກັນ. ໂດຍ. ທາງໂຮງງານຊິຫຼັບເດີບໍ່ທາງນີ້? ລົມພັດວອຍໆເນາະ. ຄືຝົນຊິຕົກເນາະ ບໍ່ໃສ່ເນາະ. ໂດຍ ມັນຮ້ອນແຮງອີ່ຫຼີເດ້ມື້ເວັນນີ້ຮະ. ຢ້ານມື້ແລງນີ້ບໍ່ວິດໄປຈັກ ມື້ແລງມື້ອື່ນນີ້ ເຮົາຈົນເກືອບເປັນວິນ ເວົ້າອີ່ຫຼີ ມື້ເວັນນີ້ຮະ. ກຳລັງແຫ້ງ ກຳລັງຊິໄດ້ຂຸດເນາະ. ມື້ອື່ນນີ້ຄືຊິເອົາເຂົ້າໄດ້ ຄັນຝົນບໍ່ຕົກເນາະ. ໂດຍ. ຟັງເບິ່ງກັນແຫຼະພີ່ນ້ອງເອີຍເນາະ ມື້ອື່ນ ຄັນວ່າຝົນບໍ່ຕົກບໍ່ຫຍັງກໍຄືຊິໄດ້ສວນດິນເຂົ້າໄດ້ພີ່ນ້ອງເອີຍ. ຍັງເຫຼືອລົດດຽວໜຶ່ງ ຊິບໍ່ແລ້ວບໍ່ເນາະ? ມື້ອື່ນນີ້ນະ ແລ້ວກໍຕ້ອງໃຫ້ແລ້ວ ຄັນວ່າຝົນບໍ່ຕົກພີ່ນ້ອງເນາະ. ຄັນຫຼາຍຄົນເຂົ້າມາຊ່ອຍກັນຄົນລະໄມ້ລະມືກໍຄືຊິແລ້ວໄວຢູ່ເນາະ. ໂດຍ. ເອົາກັບກ່ອນເດີ ບັດນີ້ລຸງອາດເດີ. ໂດຍ ໂດຍ ດຽວມື້ອື່ນເຂົ້າມາຢ້ຽມໃໝ່. ໄປພີ່ນ້ອງເນາະ ຄລິບນີ້ກໍເຂົ້າມາຢ້ຽມຢາມທາງລຸງອາດກັບແມ່ບົວຄຳ ລອບຄ່ຳໆ ພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ກໍຄຸຍກັນທີເລັກນ້ອຍໆ ພີ່ນ້ອງເນາະ. ທາງແມ່ເພິ່ນກໍວ່າເພິ່ນບໍ່ສະບາຍ ມື້ນີ້ເພິ່ນກໍລຸກຈົນບໍ່ຢາກໄດ້ພຸ້ນນະພີ່ນ້ອງເນາະ ເມື່ອຍ ແບບວ່າເປັນແນວໃດພີ່ນ້ອງເນາະ ຄືເພິ່ນເວົ້າຫັ້ນແຫຼະ ມີແຕ່ວ່າໃຫ້ເພິ່ນສູ້ໆເນາະ. ເອົາ ໂອເຄພີ່ນ້ອງ ສຸດທ້າຍນີ້ຂໍຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເດີ. ຜູ້ຄົນກໍມາແລ້ວພີ່ນ້ອງເອີຍ ຮັກແພງຄືເກົ່າພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ.